ສະບາຍດີ. ຂ້ອຍເຊື່ອວ່າຫຼາຍຄົນທີ່ຫາກໍເລີ່ມເຮັດວຽກໃໝ່ໆ ກຳລັງປະສົບພົບພໍ້ກັບສະຖານະການດຽວກັນກັບຂ້ອຍ, ກໍຄືຫຼັງຈາກຮຽນຈົບແລ້ວເຮັດວຽກໄດ້ໄລຍະໜຶ່ງ, ພໍເງິນເດືອນອອກມາແລ້ວ ຮູ້ສຶກວ່າເງິນເດືອນກັບຄ່າຄອງຊີບຂອງເຮົາມັນມີບັນຫາ, ກໍຄືຜ່ານໄປພຽງແຕ່ເຄິ່ງເດືອນ ຫຼືວ່າປະມານວັນທີ 20 ປາຍເປັນຕົ້ນ, ເລີ່ມຮູ້ສຶກຕຶງມື ຫຼືວ່າເລີ່ມຮູ້ສຶກບໍ່ໝັ້ນຄົງກັບລາຍຈ່າຍທີ່ຈະຢູ່ລອດໃນເດືອນນັ້ນໄດ້ແນວໃດ. ຄຳຖາມກໍຄື ເປັນຫຍັງຈຶ່ງເປັນແບບນັ້ນ? ແລະ ຫຼາຍຄົນກຳລັງປະເຊີນບັນຫາດຽວກັນກັບພວກເຮົາ ແລະ ພວກເຮົາຈະມີວິທີການ ຫຼືວ່າຢຸດວົງຈອນຊີວິດແບບເດືອນຊົນເດືອນໄດ້ແນວໃດ? ເຮົາຈະອອກຈາກຊີວິດທີ່ໜ້າເບື່ອນີ້ໄດ້ແນວໃດ? ບັນຫາມັນບໍ່ແມ່ນວ່າເກີດຈາກນິໄສຂອງເຮົາພຽງຢ່າງດຽວ. ເຮົາກໍບໍ່ໄດ້ມີນິໄສທີ່ແບບວ່າໃຊ້ຈ່າຍຟຸມເຟືອຍຂະໜາດນັ້ນ, ແຕ່ຫຼັງຈາກສຶກສາຫາສາເຫດແລ້ວ ກໍພົບວ່າມີຢູ່ສາມສາເຫດຫຼັກໆດ້ວຍກັນ ທີ່ເຮັດໃຫ້ຊີວິດຂອງເຮົາຈົມປັກຢູ່ກັບວົງຈອນຊີວິດແບບເດືອນຊົນເດືອນແບບນີ້. ບັນຫາທີໜຶ່ງກໍຄື ລາຍຮັບຂອງເຮົາມັນຕ່ຳກວ່າຄ່າຄອງຊີບຕົວຈິງ. ບັນຫາທີສອງ ເຮົາເອງບໍ່ເຄີຍຖືກສອນເລື່ອງການວາງແຜນ, ການບໍລິຫານຈັດການເລື່ອງການເງິນ ຫຼືວ່າການຈັດສັນເງິນເດືອນ, ແບ່ງສັນປັນສ່ວນແນວໃດ. ບໍ່ເຄີຍຖືກສອນ, ແນ່ນອນເຮົາຫາກະຈົບໃໝ່, ຍັງບໍ່ເຄີຍມີປະສົບການເລື່ອງນີ້ເລີຍ. ແລະ ບັນຫາທີສາມແມ່ນແຮງກົດດັນຈາກສັງຄົມ. ເມື່ອເຮົາຮຽນຈົບແລ້ວ, ເຮົາໝົດພາລະໜ້າທີ່ໃນການເປັນນັກສຶກສາ, ເຮົາເຮັດວຽກແລ້ວ, ເຮົາກໍມີລາຍຮັບເຂົ້າມາ. ເຮົາກໍຢາກໃຊ້ຊີວິດໃນສັງຄົມທົ່ວໄປ, ກໍຄືເຫັນເຂົາເຈົ້າມີສິ່ງໃດສິ່ງໜຶ່ງ, ເຫັນເຂົາເຈົ້າມີລົດ, ມີໄລຟ໌ສະໄຕທີ່ດູດີ, ເຮົາກໍຢາກມີຄືກັນກັບເຂົາເຈົ້າ. ມັນບໍ່ແປກເລີຍວ່າຊີວິດຂອງເຮົາກໍເລີຍເຂົ້າສູ່ວົງວຽນແຫ່ງການໃຊ້ຊີວິດແບບເດືອນຊົນເດືອນ. ແລະ ຖ້າຫາກວ່າເຈົ້າກະແມ່ນໜຶ່ງໃນນັ້ນ, ຂ້ອຍມີຄຳແນະນຳ. ອັນທີໜຶ່ງ ໃຫ້ເຮົາກັບມາຫາຕົວເອງ, ຈະມີວິທີຈັດການບໍລິຫານແນວໃດ? ສິ່ງແລກທີ່ຈະແນະນຳກໍຄື ໃຫ້ເຮົາຈົດລາຍຮັບລາຍຈ່າຍຂອງເຮົາພາຍໃນ 1 ເດືອນ, ພາຍໃນ 30 ມື້ ໃຫ້ເຮົາຈົດອອກມາເປັນລາຍການລົງມາ ວ່າເຮົາໃຊ້ຈ່າຍຫຍັງແດ່. ຍົກຕົວຢ່າງວ່າ ໃນມື້ໜຶ່ງ ເຮົາຕື່ນນອນມາ ໄປວຽກ, ເຕີມນ້ຳມັນ, ກິນເຂົ້າ, ຕອນສວຍອາດຈະກິນເຝີ, ກິນເຂົ້າປຽກ, ກິນຕຳ ແລະ ຕອນຄ່ຳກັບມາ ຖ້າອາທິດແດ່ກໍອາດຈະມີການສັງສັນເລັກໆນ້ອຍໆ. ໃຫ້ເຮົາຈົດອອກມາເລີຍ, ນັບຕັ້ງແຕ່ 1000, 5000, 10,000 ທີ່ເຮົາຈ່າຍອອກໄປ, ເຮົາຈົດທຸກກີບທຸກລາຍລະອຽດ. ເຮົາຕ້ອງໃຫ້ຄວາມສຳຄັນກັບເລື່ອງຂອງການເງິນ ແລະ ຫຼັງຈາກທີ່ເຮົາຈົດອອກມາຄົບ 30 ມື້ແລ້ວ ໃຫ້ເຮົາມາສະຫຼຸບເບິ່ງວ່າລາຍຈ່າຍທີ່ເຮົາຈ່າຍອອກໄປ ໃຫ້ເຮົາມາລິສອອກ, ແບ່ງອອກເປັນສອງສ່ວນ, ແບ່ງອອກເປັນສອງສ່ວນ ກໍຄື ສ່ວນທີໜຶ່ງແມ່ນລາຍການທີ່ຈຳເປັນ, ສ່ວນທີສອງແມ່ນຕ້ອງການ. ແລ້ວໃຫ້ເຮົາເອົາລາຍການທີ່ເຮົາໃຊ້ຈ່າຍຫັ້ນໄປເຂົ້າໄປໃນໂຕໃດທີ່ແມ່ນລາຍການທີ່ຈຳເປັນ, ໂຕໃດທີ່ເຮົາຕ້ອງການ ຫຼືວ່າບໍ່ຈຳເປັນ, ໂຕນັ້ນເຮົາຕັດອອກໄປໄດ້ເລີຍ. ໂຕລາຍການທີ່ຈຳເປັນແນ່ນອນ ມັນເປັນລາຍຈ່າຍທີ່ໝັ້ນຄົງ ທີ່ເຮົາບໍ່ສາມາດແຕະຕ້ອງໄດ້ເນາະ, ບໍ່ວ່າຈະເປັນຄ່າຫ້ອງ, ຄ່າຄອງຊີບ, ອາຫານການກິນເນາະ, ຄ່ານ້ຳມັນ, ຄ່າເດີນທາງ ອີ່ຫຍັງຕ່າງໆ. ສ່ວນທີ່ໃຫ້ເຮົາໂຟກັສແມ່ນສ່ວນລາຍຈ່າຍທີ່ບໍ່ຈຳເປັນ ຫຼືວ່າຕ້ອງການ, ໃຫ້ເຮົາໄປເບິ່ງວ່າມີໂຕໃດທີ່ເຮົາສາມາດຕັດໄດ້. ເຮົາໄປລິສເບິ່ງ, ກໍອາດຈະມີການສັງສັນ, ການໄປພົບປະໝູ່, ການໄປເຕະບານ, ການໄປ ຊັອບປິງ, ໄປຫາຊື້ເຄື່ອງ, ການໄປກິນດື່ມສັງສັນ, ກິນກາເຟ, ຊານົມ ອີ່ຫຍັງກໍວ່າກັນໄປ. ແລ້ວໃຫ້ເຮົາມາຫຼຸດໂຕນັ້ນລົງໄປ, ໂຕໃດທີ່ເຮົາຕັດອອກໄດ້, ເຮົາລອງເຮັດເບິ່ງກັບຕົວເອງພາຍໃນ 1 ເດືອນ, ເຫັນຜົນແນ່ນອນ. ຫຼັງຈາກເຮົາເຮັດແບບນີ້ແລ້ວ, ຂັ້ນຕອນຕໍ່ໄປແມ່ນໃຫ້ເຮົາອອມເງິນ. ລາຍຮັບຂອງເຮົາ ຢ່າງຂີ້ຮ້າຍແມ່ນ 5%. ຍົກຕົວຢ່າງວ່າເຮົາມີເງິນເດືອນພື້ນຖານຢູ່ທີ່ປະມານ 5 ລ້ານກີບ, ສົມມຸດວ່າ 5 ລ້ານກີບ, 5% ຂອງ 5 ລ້ານກີບກໍຄື 250,000 ແມ່ນບໍ່? ໃຫ້ເຮົາຫັກເລີຍ ອັດຕະໂນມັດເລີຍ 250,000 ນະ. ຫຼືຜູ້ໃດເຮັດໄດ້ 10% ກໍແຮ່ງເປັນການດີເນາະ ກໍຄື 500,000 ໃຫ້ເຮົາຫັກເຂົ້າບັນຊີປະຢັດຂອງເຮົາເລີຍ ຫຼືວ່າເຮົາຈະກົດອອກມາໄປຝາກກະປຸກອອມສິນທີ່ເຮົາມີຢູ່ໃນເຮືອນ ເພື່ອບໍ່ໃຫ້ເຮົາໄດ້ເຮັດຄືເງິນຈຳນວນນີ້ນະ ໃຫ້ເຮົາບໍ່ໄດ້ຮັບຮູ້ເລີຍ. ຄ້າຍຄືເຮົາສະໝັກສະມາຊິກແອັບຕ່າງໆເນາະ ແຕ່ລະເດືອນກໍອັດຕະໂນມັດໄປເລີຍ. ໃຫ້ເຮົາບໍ່ໄປເອົາມັນມາຫຍຸ້ງກ່ຽວກັບການວາງແຜນຂອງເຮົາ. ຫຼັງຈາກເງິນທີ່ເຫຼືອກໍຄືປະມານ 4.5 ລ້ານແມ່ນບໍ່? ຫຼັງຈາກເຮົາເອົາໄປ 10% ເຮົາກໍເລີຍເອົາ 4.5 ລ້ານຫັ້ນມາບໍລິຫານ ມາແບ່ງສັນປັນສ່ວນ. ຄ່າຄອງຊີບເທົ່າໃດ? ຄ່ານ້ຳມັນເທົ່າໃດເດືອນໜຶ່ງ? ສົມມຸດວ່າຄ່ານ້ຳມັນເດີນທາງ 500,000 ໃຫ້ເຮົາຫັກອອກໄປເປັນຄ່ານ້ຳມັນ. ຄ່າຄອງຊີບ 2 ລ້ານ ໃຫ້ເຮົາຫັກອອກໄປ. ແລ້ວເງິນທີ່ຍັງເຫຼືອເທົ່າໃດ ແມ່ນໃຫ້ເຮົາເກັບເປັນເງິນສຳຮອງສຸກເສີນ, ໃຫ້ເຮົາເກັບເປັນເງິນສຳຮອງສຸກເສີນ. ເງິນສຳຮອງສຸກເສີນ ຖ້າເຮົາເຮັດໄດ້ແບບນີ້ແລ້ວ ແນ່ນອນວ່າພາຍໃນເວລາບໍ່ດົນ ເຮົາກໍຈະອອກຈາກຊີວິດແບບເດືອນຊົນເດືອນໄດ້ຢ່າງແນ່ນອນ. ຂ້ອຍກາຣັນຕີ ເພາະວ່າຂ້ອຍເຄີຍຢູ່ຈຸດນີ້ມາ ແລະ ຂ້ອຍເຮັດແບບນີ້ເລີຍ. ຂ້ອຍກໍເອົາກະເປົາມາແບ່ງສ່ວນເນາະ ເປັນສາມສ່ວນ. ອັນນີ້ກໍຄ່າຄອງຊີບ, ອັນນີ້ຄ່າເດີນທາງ ແລ້ວກໍອັນນີ້ແມ່ນລາຍຈ່າຍອື່ນໆ. ຂ້ອຍແບ່ງສັນປັນສ່ວນໃສ່ຫັ້ນເລີຍ ແລະ ຂ້ອຍກໍພະຍາຍາມຢູ່ໃຫ້ມັນໄດ້ພາຍໃນງົບທີ່ເຮົາມີ. ຂ້ອຍເຮັດແບບນີ້ມາ ແລະ ຫວັງວ່າທຸກຄົນກໍຈະເຮັດໄດ້ ແລະ ກ້າວອອກຈາກຊີວິດເດືອນຊົນເດືອນ, ຊີວິດທີ່ໜ້າເບື່ອ ທີ່ບໍ່ມີອະນາຄົດນີ້ຊະ. ຂໍໃຫ້ທຸກຄົນຫຼຸດພົ້ນຈາກວົງຈອນຊີວິດແບບເດືອນຊົນເດືອນ ແລະ ມີຊີວິດການເງິນທີ່ດີຂຶ້ນ. ແລ້ວພົບກັນໃໝ່.